ເຫັນບໍ່? ອັນນີ້ອັນບັນຫາໜຶ່ງ. ບັນຫາທີສອງ ຄົນຄູ່ມື້ນີ້ແມ່ອອກ ຄົນບໍ່ໄດ້ຢູ່ບ່ອນເກົ່າ. ເຂົາໃຫຍ່ມາໄປຮ່ຳໄປຮຽນ ສ້າງຄອບສ້າງຄົວ ໄປເຮັດວຽກເຮັດການ ຜູ້ລາງຄົນພຸ້ນຢູ່ປາກເຊພຸ້ນ ຜູ້ລາງຄົນພຸ້ນຢູ່ຫຼວງພະບາງພຸ້ນ ຜູ້ລາງຄົນພຸ້ນຢູ່ຝຣັ່ງພຸ້ນ ຜູ້ລາງຄົນພຸ້ນຢູ່ເມືອງໄທພຸ້ນ ບໍ່ມີໂອກາດ. ອັນເຂົາບາງເທື່ອເຂົາກໍຄິດຮອດຢູ່ດອກ ທາດພໍ່ທາດແມ່ ແຕ່ເວລາມັນບໍ່ໄດ້ ມັນບໍ່ໄດ້ເອົາໃຫ້. ບາງເທື່ອມີເງິນຢູ່ ແຕ່ເວລາບໍ່ມີ ຊິເດີນທາງມາແຕ່ຫຼວງພະບາງ ຄິດເບິ່ງດູ. ນີ້ ຄັນເຮົາເອົາລູກເຂົ້າມາວັດນີ້ແມ່ອອກ ໝາຍຄວາມວ່າເຮົານີ້ມ້ຽນລູກພໍ່ລູກແມ່ນີ້ບໍ່ແລ້ວຈັກເທື່ອແມ່ອອກ. ເອົາຢູ່ຫັ້ນແຫຼະແມ່ອອກ ບາດນີ້ ລຳລິລຳໄລຫຍັງໄປຢູ່ນີ້ ໄປແບບນີ້. ຍາທ່ານວ່າ ນີ້ ໃຫ້ແມ່ອອກຄິດຄັກໆເນາະ ເພາະວ່າຢູ່ວັດຍາທ່ານ ຍາທ່ານເວົ້ານີ້ ແມ່ອອກຜູ້ບາງຄົນນີ້ເອົາເຂົ້າມານີ້ ເອົາອອກຈາກວັດນີ້ກໍຫຼາຍຄົນແຫຼະ ເອົາລູກນີ້ອອກແຕ່ວັດໄປ ໄປຝັງໄວ້ລົງດິນຢູ່ປ່າຊ້າພຸ້ນ ຈົບເລີຍ. ເຮົາກໍບໍ່ໄດ້ມາວົນເລື່ອງລູກອີກ ບໍ່ໄດ້ມາວົນເລື່ອງທາດອີກ ບໍ່ໄດ້ມາວົນເລື່ອງວ່າຊິມາສາຖີທາດອີກ. ຄັນຄິດຮອດຈອດເຖິງລູກເຕົ້າຫຼານເຫຼັນ ສົມມຸດວ່າລູກຜູ້ໜຶ່ງມັນຢູ່ປາກເຊ ມັນຄິດຮອດ ມັນກໍເຮັດບຸນຫາພໍ່ແມ່ມັນຢູ່ປາກເຊພຸ້ນ. ພໍ່ແມ່ຫັ້ນນາ ກະດູກທຸກຊິ້ນໃນຮ່າງກາຍຂອງເຮົານີ້ ນີ້ແຫຼະຄືລູກພໍ່ລູກແມ່ນະ. ເຂົ້າໃຈບໍ່? ອັນນີ້ແຫຼະຄືລູກພໍ່ລູກແມ່ນະ ເພິ່ນໃຫ້ມາກະດູກຈັກຊິ້ນຢູ່ໃນຮ່າງກາຍເຮົານີ້ແລ້ວ ຮັກສາລູກພໍ່ລູກແມ່ໃນໂຕເຮົານີ້. ນີ້ຍາທ່ານວ່າ ຄັນເຮົາມ້ຽນລູກຫຼັງຝັງລູກຂ້າງພໍ່ແມ່ນີ້ ໃຫ້ມັນແລ້ວບາດດຽວເລີຍ ເຮົາບໍ່ຕ້ອງມາວົນເລື່ອງລູກອີກ ຍາທ່ານ. ນີ້ຢູ່ບ້ານເຮົານີ້ ຍັງບ້ານດຽວເທົ່ານັ້ນ ຍາທ່ານຍັງຍ້ອງວ່າຜີບ້ານເຂົາເຈົ້າດີ ຜີບ້ານເຂົາເຈົ້າເກັ່ງ. ຢູ່ໃນແຂວງສະຫວັນນີ້ມີບ້ານດຽວເທົ່ານັ້ນ ທີ່ຜີນະມັນບໍ່ໃຫ້ເອົາກະດູກເຂົ້າມາວັດ. ນີ້ຢູ່ໃກ້ໆສະຫວັນເຮົານີ້ແຫຼະ ມີບ້ານດຽວເທົ່ານັ້ນ ທີ່ຢູ່ໃນວັດບໍ່ມີທາດຈັກອັນເລີຍ ເພາະຜີບ້ານມັນບໍ່ໃຫ້ເອົາກະດູກເຂົ້າ. ຈັ່ງມາຄິດແນວນີ້ ໂອ້ ຍາທ່ານວ່າຜີນີ້ມັນສະຫຼາດກວ່າຄົນອີກ. ຜີຫຼັກບ້ານຫັ້ນນະແມ່ອອກ ເຮົາເອີ້ນວ່າຜີມະເຫສັກ ຜີຫຼັກບ້ານນະ ມັນບໍ່ໃຫ້ເອົາດູກເຂົ້າໄປເຮັດທາດຢູ່ໃນວັດ. ມີບ້ານດຽວຄືບ້ານໂພນສິມ. ຢູ່ບ້ານໂພນສິມບໍ່ມີທາດ ມີແຕ່ທາດຍາທ່ານອົງດຽວເທົ່ານັ້ນ. ທາດຍາທ່ານນັ້ນຈົນໄດ້ໄປຂໍ ຈົນໄດ້ໄປຂໍ ຈັ່ງໄດ້ເຮັດໄດ້ທາດນະ. ຄັນທາດຍາດໂຍມພໍ່ແມ່ບໍ່ມີ ບ້ານໂພນສິມເຂົາເຈົ້າຝັງໄວ້ຢູ່ປ່າຊ້າພຸ້ນໝົດ. ເຂົາໃສ່ໝໍ້ດິນເດ້ແບບບູຮານ ເຈາະກົ້ນ ເຈາະກົ້ນແລ້ວກໍເອົາຜ້າຂາວໃສ່ໝໍ້ດິນ ເອົາໄປຝັງຢູ່ປ່າຊ້າ ເພາະໝໍ້ດິນມັນເປື່ອຍເດ້ ດົນໄປມັນແຕກມັນສະຫຼາຍ. ແຕ່ຄັນຈະໄປຝັງແລ້ວ ຢ່າໄປໃສ່ໂກດໂຫຼເດ້ ແມ່ອອກເດີ ດູກນະ ຢ່າໄປໃສ່ໂກດໂຫຼ ໂກດໂຫຼແກ້ວ ໂກດໂຫຼຢາງນະ ມັນບໍ່ເປື່ອຍໃດ໋. ຄັນແມ່ອອກຊິເອົາດູກນັ້ນໄປຝັງປ່າຊ້າ ຝັງລົງດິນນະ ແມ່ອອກຕ້ອງໄປຊື້ເອົາໝໍ້ດິນ ເຈາະກົ້ນແລ້ວກໍເອົາຜ້າຂາວຫໍ່ ເອົາດູກໃສ່ໄປຝັງ ເພາະວ່າດົນໄປດົນໄປນີ້ ໝໍ້ດິນມັນແຕກເດ້ ດິນມັນກໍສະຫຼາຍໄປ ດູກມັນກໍສະຫຼາຍ ກໍເປື່ອຍເປັນດິນໄປ. ນີ້ຍາທ່ານຢາກຝາກໄວ້ເດີ ຕໍ່ໄປນີ້ແມ່ອອກ ຄັນຊິເອົາດູກເຂົ້າມາວັດອີກ ໃຫ້ຄິດຄັກໆ. ຍາທ່ານນີ້ຢາກ ອັນນີ້ ດຽວນີ້ເຮົາເຮັດແບບປະເພນີແມ່ອອກ ເຫັນເຈົ້າເຮັດຂ້ອຍເຮັດ ເຫັນເຈົ້າເຮັດຂ້ອຍເຮັດ. ດຽວນີ້ສ່ວນຫຼາຍແມ່ອອກບໍ່ເຂົ້າໃຈ ເຫັນໄທບ້ານໄທເມືອງເຮັດແລ້ວ ເອົາດູກເຂົ້າມາວັດ ເຮັດທານວັດ. ອ້າວ ແລ້ວບາດນີ້ແມ່ອອກ ຄັນບໍ່ເອົາເຂົ້າມາ ພະຢ້ານໝູ່ເວົ້າ ຄືໄປປະດູກພໍ່ດູກແມ່ຢູ່ປ່າຊ້າ ຢູ່ໄປຫຍັງ ເພາະວ່າ ຄືບໍ່ເອົາດູກພໍ່ດູກແມ່ມາເຮັດທານເຮັດຫຍັງ. ນີ້ ແຕ່ນີ້ຕໍ່ໄປໃຫ້ແມ່ອອກຄິດໃໝ່ ແມ່ອອກຄິດຄັກໆ ແລ້ວກໍບໍ່ເອົາກະດູກຂອງເຮົານັ້ນມາແຕກສະຫຼຸຜຸພາຍຕົກໃສ່ທໍລະນີສົງ. ນີ້ດິນວັດດິນທໍລະນີສົງໃດ໋ ຍິ່ງເປັນກຳອີກແມ່ອອກ. ອັນນີ້ໃນທ່ານເຈີວັດບ້ານນີ້ຊິຄືກັນບໍ່? ດູກນີ້ມັນບໍ່ມີຜູ້ມາຄົ້ນ ມັນແຕກເນາະ ມັນແຕກ ມັນຫຍັງດູກນີ້ ຍາທ່ານນີ້ໃຫ້ຈົວແຫຼະຢູ່ໃນວັດ ມັນຫຼາຍປີ ມັນມີຜູ້ພາເລີຍເກັບ ເກັບ ເກັບ ແມ່ອອກ. ຍາທ່ານນະເອົາໄປຝັງຢູ່ປ່າຊ້າ 60-70 ກວດ ເອົາລົດແກ່ໄປ ໄປຈ້າງເຂົາເຈົ້າຂຸດຂຸມອີກຢູ່ປ່າຊ້າພຸ້ນ. ຍາທ່ານຝັງລົງຂຸມດຽວເລີຍ 60-70 ຄົນ ເພາະວ່າຍາທ່ານປະກາດແລ້ວບໍ່ມີໃຜມາ ບໍ່ມີໃຜມາແຈ້ງວ່າຜູ້ໃດເປັນລູກ ຜູ້ໃດເປັນຫຼານ ຜູ້ໃດເປັນພີ່ ຜູ້ໃດເປັນນ້ອງ ມາເອົາເດີກະດູກ. ຍາທ່ານໄດ້ປະກາດເປັນປີພຸ້ນ ແລ້ວມາເປັນພາລະວັດໄດ໋ແມ່ອອກ ບັດນີ້ມາເປັນພາລະຄູບາອາຈານໄດ໋. ຄັນວ່າເຮົາບໍ່ມ້ຽນ ມັນພັດຮົກເດ້ ບັດນີ້ເຮັດແນວໃດຊະ? ນີ້ ຈັ່ງວ່າຍາທ່ານຢາກຝາກໄວ້ບ້ານເຮົາເດີ ນີ້ເພິ່ນພາເຮັດນີ້ດີແລ້ວ. ຍາທ່ານເຮັດມາ 2-3 ປີແລ້ວ ເຮັດຄອນໂດ ຕອນນີ້ກໍຍັງເຮັດຢູ່ ເຮັດຄອນໂດ ເຮັດຄອນໂດໃຫ້ຜີ ລົງທຶນແຫຼະແມ່ອອກ ລົງທຶນເອງເດ້ ລົງທຶນວັດໝົດ ລົງທຶນໝົດເລີຍ ເຮັດຄອນໂດນະ ເພື່ອຢາກໃຫ້ວັດໃຫ້ເປັນລະບຽບ. ຫຼັງຈາກຜູ້ໃດເອົາມາໃສ່ໃໝ່ນີ້ ຍາທ່ານກໍມີກົດມີລະບຽບ ບັງຄັບໃຫ້ຮັກສາລູກໃຜຫຍັງໃຜ ແລ້ວບໍ່ໃຫ້ເຮັດຖິ້ມຊະຖິ້ມຊາຍຫຍັງຄືແຕ່ເກົ່າ. ຄັນຊິເອົາເຂົ້າມາວັດ ຄັນບໍ່ເຂົ້າມາວັດແລ້ວ ໜຶ່ງກໍຄືໄປລ່ອງນ້ຳ ໄຫຼນ້ຳ ສອງກໍຄືໃຫ້ເອົາໄປຝັງໄວ້ຢູ່ປ່າຊ້າ ອັນໜຶ່ງ ອັນນັ້ນແມ່ອອກ ຝັງໄວ້ຢູ່ປ່າຊ້າ. ອັນທີສອງມາ ເອົາໄປຝັງໃສ່ເຫງົ້າໄມ້ໄວ້ແມ່ອອກເດີ. ຄັນເຮົາມີໄຮ່ມີນາ ຢູ່ໃນຕະກູນເຮົາມັນມີຕົ້ນໄມ້ໃຫຍ່ໆຫັ້ນນະແມ່ອອກ ຢູ່ໃນຫົວໄຮ່ປາຍນາເຮົານີ້ ຕະກູນເຮົາໄປຝັງໃສ່ໃນເຫງົ້າໄມ້ຫັ້ນເລີຍແມ່ອອກ ຢູ່ຫັ້ນຈື່ເອົາຕົ້ນໄມ້ນັ້ນແຫຼະ. ຕະກູນເຮົາຢູ່ຫັ້ນນະ ເທົ່າໃດຄົນກໍແມ່ນຢູ່ໃນເຫງົ້າໄມ້ຫັ້ນແຫຼະ 10-20 ຄົນຕະກູນເຮົານະ ບໍ່ຢາກໄປຫາ ບໍ່ຢາກໄປຝັງຫຼັກອີກ. ຄັນຜູ້ໃດມີດິນສວນດິນຫຍັງ ໄປຝັງ ຂຸດເຫງົ້າໄມ້ແລ້ວຝັງລົງຫັ້ນ ໃສ່ຝຸ່ນອີກ ບາດນີ້ແມ່ອອກ ໃສ່ຝຸ່ນຕົ້ນໄມ້ອີກ. ເອົາ ຕົ້ນໄມ້ມັນຍັງເດ້ແມ່ອອກ ຕົ້ນໄມ້ມັນຫຼາຍຮ້ອຍປີໄດ໋ ເພື່ອມັນຊິນັ້ນ ຈື່ເອົາຕົ້ນໄມ້ນັ້ນວ່າ ຕະກູນເຮົານີ້ ກະດູກນີ້ ເອົາຕົ້ນໄມ້ຫັ້ນແຫຼະເປັນທາດ ເອົາຕົ້ນໄມ້ຫັ້ນແຫຼະເປັນເຈດີເນາະ ເອົາໄປໄວ້ຢູ່ຫັ້ນ ນີ້ນະ. ໂຕນີ້ເປັນບັນຫາແມ່ອອກ ວັດໃດກໍເປັນບັນຫາວ່າເລື່ອງທາດດຽວນີ້ນະ. ເຈົ້າວ່າບ້ານນາເຊັງເຮົາທີ່ຈັດການນີ້ ຍາຈ່ອຍເພິ່ນມີຄວາມຄິດ ມີຄວາມລິເລີ່ມທີ່ຈະປະຕິຮູບໃຫ້ວັດນີ້ເປັນລະບົບລະບຽບ ອັນນີ້ດີແລ້ວແມ່ອອກເດີ ຊ່ອຍເພິ່ນ. ເຫັນເພິ່ນວ່າຜູ້ລະ 700,000 800,000 ຄັນຜູ້ມີຫຼາຍກໍອອກຊ່ອຍເພິ່ນກວ່າຫັ້ນແມ່ອອກເດີ. ຄັນມີຫຼາຍວ່າເພີ່ມກວ່າຫັ້ນແລ້ວ ບໍ່ແຕ່ 700,000 ເປັນລ້ານເປັນຫຍັງກໍອອກຊ່ອຍເພິ່ນ ເພາະວ່າເພິ່ນເຮັດນີ້ເຮັດເພື່ອບ້ານເຮົາ ເຮັດເພື່ອວັດເຮົາ. ຄັນວ່າມັນສະອາດສະອ້າງນີ້ ມັນອັນນັ້ນແລ້ວ ກໍງາມບ້ານເຮົາແມ່ອອກ ເປັນລະບົບລະບຽບບ້ານເຮົາ. ບາດນີ້ຄັນເຮັດຄອນໂດນີ້ແມ່ອອກ ມັນຊິໃຊ້ໄດ້ຫຼາຍເດ້ ບໍ່ກິນພື້ນທີ່ວັດ. ມັນຊິບໍ່ເຕັມງ່າຍ ເພາະວ່າຄືຢູ່ວັດຍາທ່ານນີ້ ຍາທ່ານເຮັດດ້ານດຽວຊື່ໆ ເກືອບເປັນພັນແລ້ວແມ່ອອກ ເກືອບເປັນພັນປ່ອງລະ ໃສ່ນະ ນີ້ໃສ່ໄດ້. ຄັນເຮົາໄປໃສ່ທາດເປັນໜ່ວຍເປັນໜ່ວຍນີ້ ບໍ່ພໍ 100 ໜ່ວຍໄດ້ແມ່ອອກ ເຕັມແລ້ວເດ້. ອັນນີ້ຂໍຝາກໄວ້ແມ່ອອກເດີ ໃຫ້ຄິດ ຊິເອົາເຂົ້າມາວັດອີກບໍ່ ຫຼືຊິບໍ່ເອົາເຂົ້າມາວັດ. ຄັນດີນະແມ່ອອກ ຍາທ່ານນະບໍ່ຢາກໃຫ້ເອົາເຂົ້າມາວັດເນາະ ບໍ່ຢາກໃຫ້ເຂົ້າມາວັດ. ຄອນໂດກໍແມ່ນຢູ່ດອກ ຄອນໂດກໍດົນໄປດົນໄປ ຄືຍາທ່ານເວົ້າຫັ້ນແຫຼະແມ່ອອກ ລູກເຕົ້າຫຼານເຫຼັນເຮົາ ຈັກເຂົາຊິດູແລເຮົາສ່ຳໃດ. ຄືຍາທ່ານເວົ້າ ມັນບໍ່ແມ່ນລູກເຮົາຫຼານເຮົາ ເຂົາຊິຢູ່ນີ້ຕະຫຼອດ. ຄົນຄູ່ມື້ນີ້ໄປຫາຢູ່ຫາກິນ ບາງເທື່ອໄປຢູ່ຫັ້ນຢູ່ນີ້ ຢູ່ໄກ ເຂົາກໍໄປເຮັດວຽກເຮັດງານ ເຂົາບໍ່ມີພາລະໜ້າທີ່ ເຂົາກໍບໍ່ມີເວລາດອກ ເຂົາຊິມາດູແລເຮົານີ້ນະ. ໃສ່ຄອນໂດກໍຈັກມັນຊິດົນປານໃດ ຄອນໂດຫັ້ນນະ ມັນກໍມີອາຍຸການຂອງມັນຄືກັນ ປູນຊີເມັນນະ. ມັນກໍແຕກ ມັນກໍຜຸ ມັນກໍພັງ. ເພາະວ່າຄັນເຮົາເອົາເຂົ້າ ເອົາມ້ຽນບາດດຽວເລີຍ ຝັງລົງດິນ ຫຼືໄປໄຫຼນ້ຳ ຈົບເລີຍແມ່ອອກ. ລູກເຕົ້າກໍບໍ່ກັງວົນ ລູກເຕົ້າກໍບໍ່ເປັນຫ່ວງ ມັນແລ້ວ ຈົບແລ້ວ ບໍ່ຕ້ອງມາຄິດເລື່ອງທາດເລື່ອງຫຍັງອີກເນາະ. ເພາະວ່ານີ້ ຍາທ່ານຍົກຕົວຢ່າງ ຢູ່ວັດຍາທ່ານນີ້ລະ ມີຕະກູນໜຶ່ງໃຫຍ່ແລ້ວແມ່ອອກ ທາດບັກໃຫຍ່ຍັງຢູ່ໃນວັດຍາທ່ານ ເອີ້ນວ່າຕະກູນໃຫຍ່ລະໄວ້ ໃນເມືອງສະຫວັນນີ້ ທີ່ເຂົາເຈົ້າໄປເຮັດທາດຢູ່ຫັ້ນນະ. ດຽວນີ້ນະ ໄມ້ອ່ອນທ່ອນປາຍ ຮອດເຊັ່ນລູກເຊັ່ນຫຼານເຊັ່ນເຫຼັນ ຫາຜູ້ທີ່ມາບູຊາແຕ່ລະມື້ ແຕ່ລະວັນສິນນະ ບາດຍາທ່ານໄປສອບຖາມເປັນແນວໃດ ຄືອັນນັ້ນນະ ໂອ້ຍ ຍາທ່ານເອີຍ ລູກຫຼານເຂົາເຈົ້າບໍ່ໄດ້ຢູ່ນີ້ ພຸ້ນ ຢູ່ຝຣັ່ງພຸ້ນກໍມີ ຢູ່ເມກາພຸ້ນ ລູກຫຼານສ່ວນຫຼາຍໄປຢູ່ເມືອງນອກໝົດ ມັນໝົດແລ້ວ ຍັງເຫຼືອແຕ່ເສັ້ນຫຼານ ເສັ້ນຫຼານເຂົາພຸ້ນບໍ່ໄດ້ຢູ່ນີ້ ເຂົາຢູ່ເມືອງນອກພຸ້ນໝົດ. ບາດຍາທ່ານໄປສອບຖາມ ເອົ້າ ທ່ານນີ້ ຍາທ່ານວ່າ ຄືບໍ່ແຕ່ລະປີ ຍາມປີໝອກປີໃໝ່ປີຫຍັງ ຄືບໍ່ເຫັນຜູ້ໃດມາດູແລຮັກສາບົວລະບັດຂັດສີຫຍັງໄປ? ໂອ້ຍ ມັນບໍ່ມີຜູ້ໃດວ່າ ລູກຫຼານກະນັ້ນໝົດແລ້ວ ລູກຫຼານ ຫຼານແທ້ໆແລ້ວກະຢູ່ເມືອງນອກໝົດ ເຂົາບໍ່ມີເວລານັ້ນ ຫັ້ນ ເຫັນບໍ່ແມ່ອອກ? ນີ້ຈະວ່າຍາທ່ານເວົ້າໃຫ້ເຮົານີ້ແຫຼະແມ່ອອກ ບໍ່ເວົ້າແລ້ວຜູ້ຕາຍແລ້ວຫັ້ນ ເວົ້າໃຫ້ແມ່ອອກເພິ່ນຟັງໄດ້ນີ້ແຫຼະ ນີ້ນະ ໃຫ້ຄິດໃໝ່ເດີ ສັ່ງໄວ້ ສັ່ງໄວ້ລູກວ່າ ເອີ ບໍ່ເອົາແມ່ເຂົ້າວັດເດີ ບໍ່ຕ້ອງເອົາພໍ່ເຂົ້າວັດເດີ ບໍ່ຕ້ອງເອົາແມ່ປ້ານ້າສາວເຂົ້າວັດເດີ ວ່າແນວນີ້ລະ ມ້ຽນດູກຫຼັງຝັງດູກຂ້າງ ໄປຈູດໄປເຜົາແລ້ວລະໃຫ້ເກັບດູກແລ້ວລະໃຫ້ຝັງໄວ້ຢູ່ປ່າຊ້າພຸ້ນ. ຊຸມເຈົ້າຢາກເຮັດ ຄຶດຮອດຈອດເຖິງ ຢາກເຮັດບຸນເຮັດທານກໍພາກັນເຮັດຫາເນາະ. ການເຮັດບຸນມັນບໍ່ໄດ້ກ່ຽວກັບທາດກັບກະດູກດອກແມ່ອອກເນາະ ມັນຢູ່ທີ່ໃຈພີ້ແມ່ອອກເດີ. ເຮົາເຮັດບຸນນະບໍ່ໄດ້ກ່ຽວວ່າມີດູກຫຼືບໍ່ມີດູກ ໃຈບໍ່? ບໍ່ໄດ້ຂຶ້ນວ່າ ໂອ້ ຄັນບໍ່ມີດູກລະເຮັດບຸນຢ້ານມັນບໍ່ຮອດບໍ່ເຖິງພໍ່ແມ່ ບໍ່ແມ່ນ ບໍ່ໄດ້ກ່ຽວເລີຍນະ. ມັນກ່ຽວຢູ່ທີ່ວ່າເຮົານີ້ສະແດງເຖິງຄວາມກະຕັນຍູກະຕະເວທີນະ. ຄັນວ່າເຮົາຮັກພໍ່ຮັກແມ່ ຄືຍາທ່ານເວົ້າວ່າ ພໍ່ແມ່ໃຫ້ເຮົາທຸກສ່ວນໝົດໃນຮ່າງກາຍຂອງເຮົາ ນີ້ແຫຼະບົວລະບັດຂອງເຮົານີ້ ບົວລະບັດເຮົາ ໂຕເຮົານີ້ດີໆ ນັ້ນແຫຼະຄືບົວລະບັດພໍ່ແມ່. ເຮັດດີ ຄິດດີ ແມ່ອອກ ທຳດີ ນີ້ຮ່າງກາຍນີ້ບໍ່ໄປບຽດບຽນໃຜ ອີຫຍັງໄປແບບນີ້ນະ. ຈິດໃຈເຮົານີ້ບໍ່ໄປຄິດກະບົດຄົດລ້ຽວ ບໍ່ໄປສໍ້ໄປກວງໃຜ ຄິດອິດສາພະຍາບາດໃຜ ຈິດໃຈເປັນບຸນເປັນກຸສົນ ນີ້ແຫຼະຄືຮັກສາໃຈພໍ່ໃຈແມ່ ໃຊ່ບໍ່? ຮັກສາໃຈເຮົານີ້ໃຫ້ເປັນສິນເປັນທຳ ນັ້ນແຫຼະຄືຮັກສາຈິດໃຈຂອງພໍ່ຂອງແມ່ ໃຫ້ພໍ່ແມ່ປື້ມຈິດປື້ມໃຈເຮົາໄດ໋. ມັນບໍ່ແມ່ນວ່າ ໂອ້ຍ ເອົາດູກເຂົ້າມາທາດແລ້ວ ບາງເທື່ອບໍ່ໄດ້ມາໃກ້ ເສຍໝົດປີກໍບໍ່ໄດ້ມາໃກ້. ແມ່ອອກອັນໜຶ່ງຫັ້ນ ມາໄວ້ໃນວັດ 35 ປີ ແມ່ອອກ ຂຶ້ນເບິ່ງດູທາດຫຼໍ່ ແມ່ອອກແຕ່ກີ້ ຄົນດົງເຫັນນີ້ 35 ປີ ມາຖາມຍາທ່ານ ມາເລາະຫາທາດ. ຫ້ວຍ ຍາທ່ານວ່າທາດຫຼໍ່ມັນກໍໝົດແລ້ວ ຈັກປີແລ້ວເຈົ້າບໍ່ໄດ້ມາ? 35 ປີ. 35 ປີຫາກໍຄິດ ປາໂທ້ ແມ່ອອກ ຍາທ່ານວ່າ 30 ກວ່າປີ ແມ່ອອກໄປຢູ່ໃສ ຄືບໍ່ມາຢ້ຽມມາຄອຍ? ຫາກໍຊິມາຄິດນີ້ວ່າ ໂອ້ຍ ຄືຍາທ່ານເວົ້າຫັ້ນແຫຼະ ເມົາທຳຫຼ້າທຳງາມ ເມົາຄານັ້ນຄານີ້ ຢູ່ດຶກຢູ່ໄກ ບໍ່ຄ່ອຍໄດ້ມີໂອກາດເວລາ ມາຫາມັນກໍບໍ່ເຫັນແລ້ວ ບາດນີ້ທາດຫຼໍ່ ຈັກໄປຖິ້ມທາງໃດແລ້ວ. ຍາທ່ານວ່າ ໄປຫາເອົາເດີ ຄັນຈື່ກໍຈື່ ຄັນບໍ່ຈື່ກໍບໍ່ຈັກແລ້ວ ຍາທ່ານວ່າ ຈັກເຫັນບໍ່ເຫັນ ຍາທ່ານກໍບໍ່ຮູ້. 35 ປີ ແມ່ອອກ ຄິດເບິ່ງດູ ທາດຫຼໍ່ມັນຊິຄິດ ມັນຊິເປັນແນວໃດເນາະ? ນີ້ແຫຼະເປັນແບບຢ່າງຫຼາຍໆຢ່າງ ແມ່ອອກ ເຈົ້າວ່າໃຫ້ຄິດຄັກໆ ແມ່ອອກເດີ ຄິດຄັກໆໄດ໋. ຍັງຊິເອົາເຂົ້າຢູ່ບໍ່? ຍາທ່ານເວົ້ານີ້ນີ້ ຮະ? ຍັງມີຢູ່ບໍ່ ຊິເອົາດູກເຂົ້າທາດ? ເອົາ ຍົກມືຂຶ້ນເບິ່ງ ຜູ້ໃດຊິຍັງຊິເອົາດູກເຂົ້າທາດຢູ່ນີ້ນະ? ຍັງຊິຕາຍແລ້ວຍັງຊິເອົາດູກເຂົ້າມາວັດຢູ່ ຍົກມືຂຶ້ນເບິ່ງຫາ. ຢ່າເອົາເຂົ້າ ແມ່ອອກເດີ ເຊົາ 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 ເນາະ. ໃຫ້ຄິດຄັກໆ ຍາທ່ານເວົ້ານີ້ ເວົ້າເອົາຄວາມຈິງມາເວົ້າ ແມ່ອອກ. ເຫັນຍາທ່ານທີ່ຢູ່ໃນວັດນະເນາະ ເຫັນບັນຫາ ແມ່ອອກ ຮູ້ບັນຫາ ເຂົ້າໃຈບັນຫາເລື່ອງດູກທາດນີ້. ແມ່ອອກຢູ່ເຮືອນຢູ່ບ້ານ ແມ່ອອກບໍ່ເຂົ້າໃຈຄືຍາທ່ານດອກ ຈິງ. ເລື່ອງດູກທາດ ເລື່ອງທາດ ເລື່ອງກະດູກໃນວັດນີ້ ແມ່ອອກຍັງບໍ່ເຫັນບັນຫາຫຼາຍໆຢ່າງກ່ຽວກັບທາດດູກໃນວັດ. ຍາທ່ານນີ້ນອນຢູ່ກັບດູກ ກິນຢູ່ກັບດູກ ຍາທ່ານນີ້ຢູ່ກັບດູກ ກະດູກຜີເດ້ຍາທ່ານນະ. ຕື່ນເຊົ້າມາເຫັນກະດູກຜີ ແຕ່ລະມື້ຢູ່ກັບກະດູກ ຍາທ່ານນະ ຄູບາອາຈານນະ. ຍາທ່ານນີ້ເຂົ້າໃຈດີ ເໝືອນຍາທ່ານນີ້ຢູ່ກັບຜີ ແຕ່ລະມື້ນະ. ຍານາງນີ້ເຂົ້າໃຈ ເຂົ້າໃຈບັນຫາ ເຫັນບັນຫາ ເຂົ້າໃຈບັນຫາ ຮູ້ບັນຫາດີກວ່າແມ່ອອກຊ້ຳ. ແມ່ອອກນະ ເອົາກະດູກມາປະຊື່ແລ້ວກໍແລ້ວໄປ ເຫິງໆມາເທື່ອໜຶ່ງ. ແຕ່ຍາທ່ານນີ້ຢູ່ໝົດມື້ ໝົດມື້ໝົດຄືນຢູ່ນຳກະດູກ. ຍາທ່ານເຫັນບັນຫາ ເຂົ້າໃຈບັນຫາ ຈັ່ງວ່າເອົາບັນຫາຄວາມຈິງນະມາເວົ້າສູ່ແມ່ອອກຟັງ ແມ່ອອກເດີ. ບາດນີ້ນະ ຢາກໃຫ້ຄິດໃໝ່ ແມ່ອອກເດີ ເລີ່ມໃໝ່ ປ່ຽນແປງໃໝ່ ເຮັດແນວໃດໃຫ້ມັນຖືກໃຫ້ມັນຕ້ອງ ເຮັດນຳພໍ່ນຳແມ່ ເຮັດບຸນເຮັດກຸສົນກໍເຮັດ.